ສະບາຍດີທ່ານຜູ້ຊົມທຸກໆທ່ານເນາະ. ມື້ນີ້ພາທ່ານຜູ້ຊົມມາເບິ່ງນ້ຳຂອງແຖວທ່າວັດຈັນເນາະ. ເບິ່ງລະດັບນ້ຳຂອງຂຶ້ນຫຼາຍພີ່ນ້ອງ, ຍັງບໍ່ມີທ່າທີວ່າຈະລົດລົງເລີຍເນາະ. ນີ້ ນ້ອງເບິ່ງຈາກກອງດິນນີ້ກະ ເບິ່ງເຮືອນຫຼັງນັ້ນ ຖ້ວມລະ. ຖືວ່າຂຶ້ນຫຼາຍພີ່ນ້ອງ. ດຽວຈັກໜ່ອຍຊິພາພີ່ນ້ອງເລາະເນາະ, ເລາະແຄມໆ ຝັ່ງແຄມຂອງນີ້ໄປເລື້ອຍໆ ພຸ້ນແຫຼະ ຈົນຮອດຝັ່ງພຸ້ນແຫຼະເນາະ. ໄປ ເຮົາຊິເລີ່ມໄປເລີຍ. ດຽວຈະພາທ່ານຜູ້ຊົມມາເບິ່ງເນາະ, ເລາະແຄມຂອງໄປເລື້ອຍໆ. ນີ້ລະດັບນ້ຳ ຖືວ່າຂຶ້ນຫຼາຍພີ່ນ້ອງ. ເບິ່ງຈາກຕູບນີ້ ຖ້ວມເລີຍ. ໂອ້ ຖືວ່າຖ້ວມພິລຶກຫຼາຍ. ມີຮອດຄົນຕິດກະດຸ້ງນະພີ່ນ້ອງ. ໂອ້ ສາຍໄຟນີ້ກໍຊິຖ້ວມຄືກັນພີ່ນ້ອງ. ກໍໜ້າເປັນຫ່ວງ ຖ້າຂຶ້ນມາຖ້ວມສາຍໄຟນີ້ກໍ ໂອ້ຍ ອັນຕະລາຍເນາະ, ຕ້ອງໄດ້ງັບໄຟ. ຖ້າບໍ່ງັບໄຟນີ້ກໍອັນຕະລາຍພໍສົມຄວນເນາະ. ເຊິ່ງເຫຼືອອີກປະມານແມັດປາຍເນາະ, ປະມານແມັດ 80 ຫາ 2 ແມັດ ນ້ຳກໍຊິຂຶ້ນຮອດສາຍໄຟນີ້. ຕ້ອງໄດ້ປິດໄຟໄວ້. ເປັນໄຟແຮງສູງສ່ຳໃດນີ້. ໄປຕໍ່. ຂີ້ຄ້ານຍ່າງມື້ນີ້ນະ ຂີ່ລົດຈັກເລາະເລີຍ. ໂອ້ ຂຶ້ນຫຼາຍເນາະ ແລ້ວກໍໄຫຼແຮງອີກ. ເບິ່ງຈາກນ້ຳໄຫຼ ຮູ້ເລີຍວ່ານ້ຳໄຫຼແຮງ ທີ່ຮູ້ເລີຍວ່າມັນເປັນນ້ຳປ່ອຍເຂື່ອນຢ່າງແນ່ນອນນີ້ນະເນາະ ຫຼືວ່າອາດຈະມາຈາກເຂື່ອນທີ່ທາງພາກເໜືອເນາະ ຂອງປະເທດເພື່ອນບ້ານ ຫຼືປະເທດໄທເນາະ ມັນແຕກກັນ ອາດຈະມີສ່ວນແບບນ້ຳສະສົມໄຫຼມາທາງນີ້. ຖ້າທ່ານຜູ້ຊົມໄດ້ເບິ່ງຄລິບທີ່ແລ້ວເນາະ ທີ່ຂ້າພະເຈົ້າໄດ້ມາອັບເດດສະຖານະການໃນ 4-5 ມື້ກ່ອນນັ້ນເນາະ ນ້ຳຈະຂຶ້ນຖ້ວມຂັ້ນໄດມາແປດຂັ້ນ ແຕ່ວ່າມາປັດຈຸບັນນີ້ແມ່ນເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫຼືອເຈັດຂັ້ນເນາະ. ຖືວ່າຂຶ້ນມາອີກຂັ້ນໜຶ່ງເນາະ ຂັ້ນໄດ. ໂອ້ ພໍສົມຄວນພີ່ນ້ອງ. ຜ່ານໄປ 4-5 ມື້ເນາະ ນ້ຳກໍໄດ້ຂຶ້ນມາຕິກໆ ບາດນີ້ນະ. ຈາກເມື່ອກ່ອນ ຄລິບກ່ອນເນາະ 2-3 ມື້ຫັ້ນ ແປດຂັ້ນ ເຫຼືອຂັ້ນໄດແປດຂັ້ນ ດຽວນີ້ເຫຼືອເຈັດຂັ້ນເນາະ ກໍຊິຂຶ້ນມາຮອດເທິງພີ້. ໂອ້ ຖ້ານ້ຳຂອງຂຶ້ນມາຮອດເທິງພີ້ໄດ້ນີ້ ກໍຊິແມ່ນ ຫ້ວຍ ນະຄອນຫຼວງວຽງຈັນນີ້ກໍຫຼາຍເຕີບຢູ່ເນາະ ນ້ຳກໍຊິຖ້ວມຢູ່ ແຕ່ວ່າກໍຂໍບໍ່ໃຫ້ເປັນດັ່ງນັ້ນເນາະ ຂໍໃຫ້ຖ້ວມສ່ຳນີ້ແລ້ວກໍລົງຊະເນາະ. ດຽວພາທ່ານຜູ້ຊົມໄປເບິ່ງອັນບ່ອນເຄື່ອງຫຼິ້ນເນາະ ວ່າເປັນແນວໃດແດ່ເນາະ. ໄປ. ນີ້ກໍແມ່ນໂຊນເຄື່ອງຫຼິ້ນເນາະ ແຄມຂອງ ກໍຖືວ່າເຈົ້າຂອງເຄື່ອງຫຼິ້ນນີ້ກໍຖືວ່າຂົນເຄື່ອງຂຶ້ນມາເກືອບເບິດລະເນາະ ກໍຍັງເຫຼືອທີ່ພວກເຄື່ອງໃຫຍ່ໆຫັ້ນ ທີ່ເຂົາເຈົ້າຍັງບໍ່ໄດ້ຂົນຂຶ້ນມາເທື່ອເນາະ. ຄາດວ່າໜ້າຈະຕ້ອງໄດ້ເລີ່ມຂົນແລ້ວແຫຼະເນາະ ເຄື່ອງໃຫຍ່ໆນີ້ ເພາະວ່າລະດັບນ້ຳນີ້ຂຶ້ນເລື້ອຍໆເນາະ ຂຶ້ນຕິກໆ. ກໍຂົນເຄື່ອງຫຼິ້ນຂຶ້ນມາເຕັມລະໃນເວລານີ້. ດຽວເຮົາມາລຸ້ນນຳກັນວ່າອີກ 7 ມື້ຂ້າງໜ້ານີ້ ນ້ຳຂອງຊິລົດລົງບໍ່ເນາະ. ຕອນນີ້ຂັ້ນໄດເຫຼືອເຈັດຂັ້ນ. ອີກອາທິດໜຶ່ງເນາະ ຈະອັບເດດສະຖານະການໃຫ້ທ່ານຜູ້ຊົມໄດ້ເບິ່ງຕື່ມວ່າ ນ້ຳຂອງຈະລົງຮອດລະດັບໃດແລ້ວເນາະ. ຜ່ານໄປອາທິດໜຶ່ງກ່ອນເນາະ. ໄປ ດຽວນີ້ຊິພາທ່ານຜູ້ຊົມໄປເລື້ອຍໆເນາະ ຈົນສຸດບ່ອນໂຮງແຮມແລນມາກພຸ້ນແຫຼະເນາະ. ໄປ. ອໍ ນີ້ກໍເສຍຫາຍຢູ່ເດ້ນີ້ ວ່າບໍ່ເສຍຫາຍເດ້ ເຫັນບໍ່ພີ່ນ້ອງ? ເຄື່ອງຫຼິ້ນນີ້ນະ ນີ້ ເສຍຫາຍແລ້ວ. ຜູ້ເພິ່ນຖືເບົາເພິ່ນກໍຊິຖິ້ມເລີຍບໍ່ຈັກ ນ້ຳຖ້ວມແລ້ວກໍປະຖິ້ມເລີຍ. ມາສັງເກດເບິ່ງກໍດີ ມັນເຫຼືອໜ້ອຍດຽວເດ້ ທີ່ຖ້ວມກຳແພງເນາະ ທ່ານຜູ້ຊົມ ເຫຼືອປະມານແມັດໜຶ່ງນີ້ແຫຼະເນາະ. ອີກແມັດໜຶ່ງນ້ຳຊິລົ້ນກຳແພງນີ້ລະ ກຳແພງອານາຄະລາດເນາະ ສວນອານາຄະລາດ ຫຼືວ່າສວນອາຫານ ນ້ຳຊິລົ້ນຂຶ້ນມາກຳແພງລະ. ມເລີຍພີ່ນ້ອງເອີຍ. ສ່ວນວ່າຫຼັງຄາເຮືອນນີ້ອີກປະມານແມັດປາຍເນາະ ປະມານແມັດ 50 ນີ້ກໍນ້ຳຈຸຄືລະ ນ້ຳຈຸຄືແລ້ວ ອີກປະມານແມັດ 50 ນີ້ ສຳລັບບ່ອນນີ້. ນີ້ທ່ານຊົມເບິ່ງຄ່າວໆເນາະ. ເຂົາເຈົ້າຊິຂົນເຄື່ອງຂຶ້ນມາໄວ້ເບິດ ຮັບນ້ຳຖ້ວມເດ້. ຂົນເຄື່ອງຂຶ້ນມາໄວ້ເບິດລະ. ອີກປະມານແມັດ 50 ນີ້ກໍຊິຈຸຄືລະພີ່ນ້ອງເອີຍ. ຊິເປັນເມືອງບາດານແລ້ວເດ້ນີ້ນະ. ສວນອາລັກຄະລາດເພິ່ນນີ້ນະ ນີ້ ອູ້ ເປັນຫຍັງນີ້ ຄວາມເສຍຫາຍຈາກນ້ຳຖ້ວມ. ເບິ່ງຖັງໂຕນີ້ ລົ້ມລົງນອນແຊ່ນ້ຳເລີຍຖັງນີ້ ຖັງເກັບນ້ຳເນາະ ປະມານ 8,000 ລິດພຸ້ນແຫຼະນີ້ ຖັງນີ້ນະ. ຖັງ 8,000 ລິດ ນອນແຊ່ນ້ຳ. ໂອ້ ພາບຄວາມເສຍຫາຍພີ່ນ້ອງ. ຈົມລົງນ້ຳໄປແລ້ວ. ແຕ່ເສຍດາຍສຳລັບຜູ້ປະກອບການເນາະ ກໍຕ້ອງໄດ້ຍອມຮັບແຫຼະ ເພາະວ່າເຂົາເຈົ້າຫາລາຍໄດ້ຈາກແຕ່ລະມື້ນີ້ ໂອ້ ຫຼາຍເນາະພີ່ນ້ອງເນາະ ສຳລັບຜູ້ປະກອບການທີ່ຫາລາຍໄດ້ຢູ່ໃນສວນແຫ່ງນີ້ເນາະ. ຖ້າເປັນຈັ່ງຊີ້ກໍຂາດລາຍໄດ້. ໂອ້ ອັນນີ້ມັນເປັ່ງລະບາຍນ້ຳອອກນະ ວັນນີ້ ລະບາຍນ້ຳອອກ ລະບາຍຄືເກົ່າເນາະ ມັນລະດັບຄ້າຍໆສ່ຳກັນ. ອັນນີ້ກໍແມ່ນຜູ້ປະກອບການສວນອາລັກຄະລາດນັ້ນ ຍ້າຍເຄື່ອງຍ້າຍຂອງຂຶ້ນມາໄວ້ເທິງທີ່ເບິດ. ມີຄົນຕຶກກະດຸ້ງພ້ອມ ຄົນຫາປາ. ສວນດອນຈັນ. ດຽວນີ້ກໍຖືກຖ້ວມຂຶ້ນມາຮອດເທິງພີ້ລະ. ເພິ່ນເຮັດຮົ້ວເຮັດກຳແພງໄວ້ຢູ່ ມັນໜັກ ບໍ່ຢູ່ນ້ຳເນາະ ນ້ຳກໍຊຶມໄດ້ ຊຶມເຂົ້າມາໄດ້ ນ້ຳກໍໄດ້. ເຮັດຮົ້ວເຮັດກຳແພງ ຊິຖ້ວມກຳແພງອັນນີ້ນະ ແຕ່ນ້ຳກໍຊຶມເຂົ້າມາໄດ້. ໄດ້ຂີ່ກັບຄືນລະພີ່ນ້ອງເນາະ ກໍຊິຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ອັບເດດສະຖານະການນ້ຳຂອງກໍຖືວ່າຂຶ້ນຫຼາຍເຕີບຢູ່ເນາະ ແຕ່ຍັງບໍ່ໄດ້ຖ້ວມຂຶ້ນມາງ່າຍດອກເນາະ. ກໍລໍຕິດຕາມຄລິບຕໍ່ໄປພີ່ນ້ອງ ຄລິບໜ້າເນາະ ຈະອັບເດດສະຖານະການນ້ຳແຄມຂອງໃຫ້ພີ່ນ້ອງເບິ່ງຕື່ມອີກເນາະ ວ່າຊິເປັນຈັ່ງໃດໃນອີກອາທິດໜ້າເນາະ. ມັນກໍຂໍຈົບຄລິບນີ້ໄວ້ພຽງເທົ່ານີ້ເນາະ. ຂໍຂອບໃຈທ່ານທີ່ເຂົ້າມາຮັບຊົມ. ບາຍ.